ຖ້າສົມມຸດວ່າເຮົາມີຕົ້ນທຶນ 500 ໂດລາເດີ້ ແລ້ວເຮົາຈະເລີ່ມຕົ້ນເທຣດແບບໃດ ເພື່ອທີ່ຈະໃຫ້ມັນນັ້ນສາມາດເຕີບໂຕຈາກ 500 ໂດລານີ້ເພີ່ມຂຶ້ນໄປ ຫຼືວ່າສາມາດເຮັດໃຫ້ເຮົານັ້ນສາມາດສ້າງກຳໄລ ແລະ ຢູ່ລອດໃນວົງການເທຣດນີ້ໄດ້? ເຮົາຈະມີວິທີການເທຣດແບບໃດ? ເຮົາຈະເລີ່ມຕົ້ນເທຣດແບບໃດ? ເຮົາຈະເລີ່ມຕົ້ນວາງແຜນ ແລະ ເກັບກຳໄລແບບໃດເນາະ ເພື່ອທີ່ຈະໃຫ້ເຮົານັ້ນຢູ່ລອດໄດ້ໃນວົງການເທຣດນີ້ໃນໄລຍະຍາວເນາະ? ເຮົາຈະມີວິທີການເລີ່ມຕົ້ນແບບໃດ? ໃນຄລິບນີ້ ຂ້ອຍຈະມາໃຫ້ຂໍ້ຄິດເນາະ ກ່ຽວກັບການເທຣດເນາະ ໃຫ້ແຕ່ລະຄົນຟັງໄວ້ເປັນການສຶກສາ. ສຳລັບມືໃໝ່ທີ່ວ່າຫາເຂົ້າມາໃນວົງການເທຣດ ກະຟັງໄວ້ເປັນການສຶກສາ ຫຼືວ່າມືເກົ່າກະຟັງໄວ້ກໍໄດ້ເນາະ, ຟັງໄວ້ມັນກໍບໍ່ໄດ້ເສຍຫາຍອີ່ຫຍັງເນາະ, ຟັງເພີ່ມຄວາມຮູ້ຂອງເຮົາເນາະ. ເຊິ່ງຂ້ອຍຈະມາໃຫ້ຂໍ້ຄິດກ່ຽວກັບການເທຣດປັ້ນພອດໃນມື້ນີ້ເນາະວ່າ ໃນຕົ້ນທຶນ 500 ຫຼຽນນີ້ ເຮົາຈະມີວິທີການເລີ່ມເທຣດແບບໃດ, ປັ້ນພອດໃນໄລຍະຍາວແບບໃດເນາະ. ສຳລັບວິທີການເທຣດເນາະ ກໍຄືຂ້ອຍແນະນຳໃຫ້ເທຣດໃນໄລຍະຍາວເດີ້ ໃນຕົ້ນທຶນ 500 USDT ນີ້ນະເນາະ. ຂ້ອຍແນະນຳໃຫ້ວາງແຜນເທຣດໃນໄລຍະຍາວເນາະ, ເລີ່ມຕົ້ນຈາກການເກັບມື້ລະ 1 ຫຼຽນເນາະ, ເລີ່ມຕົ້ນຈາກການເກັບມື້ລະ 1 ຫຼຽນ. ຂ້ອຍເຊື່ອວ່າມື້ລະ 1 ຫຼຽນ ໂດຍການທີ່ວ່າໃຊ້ຕົ້ນທຶນ 500 ຫຼຽນນະ ມັນງ່າຍໃດເນາະ, ເອີ້ນວ່າງ່າຍເລີຍແຫຼະເນາະ. ແຕ່ວ່າທີ່ມັນຍາກກໍຄືເຮົາຈະບໍ່ສາມາດຄວບຄຸມອາລົມຕົວເອງໄດ້, ແຕ່ວ່າຄັນວ່າເຮົາສາມາດຄວບຄຸມອາລົມຕົວເອງໄດ້ນະ ມັນຈະງ່າຍເນາະ ໃນການທີ່ວ່າໃຊ້ຕົ້ນທຶນ 500 USDT ແລ້ວເກັບພຽງແຕ່ 1 ຫຼຽນ. ທຸກຄົນວ່າງ່າຍບໍ່? ລອງຄອມເມັນມາເບິ່ງວ່າມັນງ່າຍບໍ່ເນາະ. ເຊິ່ງຂ້ອຍວ່າງ່າຍເນາະ. ເຊິ່ງໃຫ້ທຸກຄົນເຮັດແບບນີ້ເນາະ ໃນເດືອນແລກທຸກຄົນ, ຄັນວ່າທຸກຄົນຢາກຈະເລີ່ມປັ້ນພອດນະທຸກຄົນເນາະ, ກໍຄືການເຮັດແບບນີ້ທຸກຄົນເນາະ, ໃນເດືອນແລກຖ້າຫາກວ່າທຸກຄົນສາມາດເຮັດໄດ້ 30 ມື້ ທຸກຄົນຈະໄດ້ 30 ຫຼຽນເນາະ. ແລ້ວເດືອນຕໍ່ໄປທຸກຄົນສາມາດເພີ່ມຂຶ້ນໄປອີກ, ຈາກການເກັບມື້ລະ 1 ຫຼຽນ ທຸກຄົນສາມາດເພີ່ມຂຶ້ນໄປກາຍເປັນການເກັບມື້ລະ 2 ຫຼຽນເນາະ. ຈາກການເກັບມື້ລະ 2 ຫຼຽນ ພາຍໃນເດືອນທີ 2 ທຸກຄົນສາມາດເຮັດໄດ້, ທຸກຄົນກໍສາມາດເພີ່ມຂຶ້ນໄປອີກເນາະ, ຈາກມື້ລະ 2 ກາຍເປັນມື້ລະ 4 ຫຼື ມື້ລະ 5 ກໍໄດ້ເນາະ. ກໍຄືຄ່ອຍໆຂະຫຍາຍໄປເທື່ອລະໜ້ອຍ, ກໍຄືເຮົາເລີ່ມຈາກການທີ່ວ່າເກັບກຳໄລມື້ລະໜ້ອຍ ມື້ລະໜ້ອຍເນາະ, ກໍຄືຂະຫຍາຍ ຂະຫຍາຍໄປເທື່ອລະໜ້ອຍ ເທື່ອລະໜ້ອຍ, ເຮັດໃຫ້ພອດຂອງເຮົານັ້ນເຕີບໂຕ ເຕີບໂຕ ຂະຫຍາຍ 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 ຂະຫຍາຍໄປເທື່ອລະເລັກເທື່ອລະໜ້ອຍເນາະ, ມັນຈຶ່ງຈະປອດໄພ. ວິທີການເທຣດແບບນີ້ນະ ຂ້ອຍບອກເລີຍວ່າມັນປອດໄພທີ່ສຸດລະ, ເພາະວ່າຂ້ອຍກໍໃຊ້ມາແລ້ວເນາະ. ສຳລັບວິທີການເທຣດແບບນີ້ນະ ກໍຄືມັນປອດໄພສຸດໆລະເນາະທຸກຄົນເນາະ. ຂ້ອຍເລີຍວ່າຢາກແນະນຳໃຫ້ແຕ່ລະຄົນເນາະ, ຖ້າສົມມຸດວ່າເຮົາມີຕົ້ນທຶນ 500 USDT ນະ, ຂ້ອຍແນະນຳໃຫ້ເລີ່ມເກັບມື້ລະ 1 ຫຼຽນ ເປັນໄລຍະເວລາ 1 ເດືອນ ແລ້ວເພີ່ມຂຶ້ນໄປນະ, ເພາະວ່າຂ້ອຍຄິດວ່າການເກັບມື້ລະ 1 ຫຼຽນນີ້ມັນງ່າຍເນາະ. ຄັນວ່າເຮົາສາມາດເຮັດໄດ້ນະເນາະ, ໜຶ່ງກໍຄືເຮົາຈະມີກຳໄລ ແລະ ສອງກໍຄືມັນຈະເຮັດໃຫ້ເຮົານັ້ນສາມາດຄວບຄຸມອາລົມຕົວເອງໄດ້ເນາະ. ເອົາຈິງໆນະ, ຄັນວ່າເຮົາສາມາດເກັບມື້ລະ 1 ຫຼຽນດ້ວຍຕົ້ນທຶນ 500 ຫຼຽນໄດ້ນີ້ນະ, ຫຼັງຈາກນັ້ນອາລົມຂອງເຮົານະ ມັນຈະຄົງທີ່ເລີຍເນາະ. ຄັນວ່າເຮົາສາມາດເຮັດໄດ້ເນາະ, ຄັນວ່າເຮົາສາມາດເຮັດໄດ້ເປັນໄລຍະເວລາ 1 ເດືອນ, ອາລົມຂອງເຮົາມັນຈະຄົງທີ່ເລີຍເນາະ. ຂ້ອຍເລີຍແນະນຳໃຫ້ແຕ່ລະຄົນເລີ່ມຕົ້ນແບບນີ້ເນາະ, ໃນງົບ 500 ຫຼຽນ. ຖ້າຫາກວ່າເຮົາມີຕົ້ນທຶນ 500 ຫຼຽນເນຍ, ຂ້ອຍແນະນຳໃຫ້ເລີ່ມຕົ້ນເທຣດຈາກການທີ່ວ່າເກັບມື້ລະ 1 ຫຼຽນເນາະ, ແລ້ວຄ່ອຍເພີ່ມຂຶ້ນໄປໃນເດືອນຕໍ່ໄປ, ແລ້ວເດືອນຕໍ່ໄປກໍເພີ່ມຂຶ້ນໄປອີກ ຖ້າຫາກວ່າເຈົ້າສາມາດເຮັດມັນໄດ້ເນາະ. ຂ້ອຍເຊື່ອວ່າສາມາດເຮັດໄດ້, ສາມາດເທຣດໄດ້ແນ່ນອນ ເພາະວ່າມັນງ່າຍ, ແຕ່ວ່າທີ່ມັນຍາກກໍຄືອາລົມນີ້ແຫຼະເນາະ. ທີ່ມັນຍາກກໍຄືຈະບໍ່ສາມາດຄວບຄຸມອາລົມຕົວເອງໄດ້ເນາະ, ພະຍາຍາມຄວບຄຸມໃຫ້ມັນໄດ້ເດີ້ເນາະ. ຫວັງວ່າຄລິບນີ້ຈະເປັນຂໍ້ຄິດ ແລະ ກໍຄວາມຮູ້ດີໆໃຫ້ກັບຫຼາຍໆຄົນ. ຢ່າລືມວ່າທຸກການລົງທຶນມີຄວາມສ່ຽງ, ກ່ອນຈະລົງທຶນສຶກສາ ແລະ ຫາຄວາມຮູ້ໃຫ້ມັນດີໆ. ສຳລັບຄລິບນີ້ຂ້ອຍກໍບໍ່ໄດ້ມາຊັກຊວນ, ຂ້ອຍພຽງແຕ່ມາໃຫ້ຂໍ້ຄິດ ແລະ ຄວາມຮູ້ກັບທຸກຄົນເທົ່ານັ້ນເນາະ. ຢ່າລືມວ່າທຸກການລົງທຶນມີຄວາມສ່ຽງ, ກ່ອນຈະລົງທຶນສຶກສາ ແລະ ຫາຄວາມຮູ້ໃຫ້ດີໆ. ກົດຕິດຕາມໄວ້ ແລ້ວມາເຈີກັນໃໝ່ກັບຂໍ້ຄິດ ແລະ ຄວາມຮູ້ຕໍ່ໄປເດີ້. ບາຍບາຍ.